ວັນທີ 22 ມັງກອນ 2026 ຄະນະບໍລິຫານລັດວິທະຍາຄານການເມືອງປ້ອງກັນຄວາມສະຫງົບ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດກອງປະຊຸມພົບປະແລກປ່ຽນວຽກງານວິຊາສະເພາະ ກັບຄະນະເສດຖະສາດການເມືອງ ວິທະຍາຄານການເມືອງຕຳຫຼວດ ສາທາລະນະລັດສັງຄົມນິຍົມຫວຽດນາມ ໂດຍມີພັນໂທ ພິດສະໝອນ ໝັ້ນສະຫວ່າງ ຮອງຄະນະບໍລິຫານລັດວິທະຍາຄານການເມືອງປ້ອງກັນຄວາມສະຫງົບລາວ ແລະ ພັນໂທ ເວືອງ ແທງຕູ ອາຈານຄະນະເສດຖະສາດການເມືອງ ວິທະຍາຄານຕຳຫຼວດຫວຽດນາມ ທັງເປັນຮອງຫົວໜ້າຄະນະທີມງານຊ່ຽວຊານ ພ້ອມດ້ວຍຄະນະທັງສອງຝ່າຍເຂົ້າຮ່ວມ. ພັນໂທ ພິດສະໝອນ ໝັ້ນສະຫວ່າງ ກ່າວວ່າ ການຈັດກອງປະຊຸມແລກປ່ຽນໃນຄັ້ງນີ້ ກໍເພື່ອເປັນການຊ່ວຍວິທະຍາຄານການເມືອງປ້ອງກັນຄວາມສະຫງົບລາວ ໃນການຄົ້ນຄວ້າ ແລະ ປັບປຸງກໍ່ສ້າງພະນັກງານຄູອາຈານໃນຄະນະບໍລິຫານລັດໃຫ້ເຂັ້ມແຂງ ແລະ ກາຍເປັນຄູສອນດີສອນເກັ່ງໃນຕໍ່ໜ້າ. ເຊິ່ງເນື້ອໃນທີ່ນຳມາພົບປະແລກປ່ຽນໃນຄັ້ງນີ້ ເປັນຕົ້ນແມ່ນຫຼັກການ ແລະ ວິທີການຄົ້ນຄວ້າພັດທະນາການຂຽນບົດວິທະຍາສາດ ແລະ ຕຳລາຂຶ້ນຫ້ອງສິດສອນທີ່ກ່ຽວຂ້ອງກັບຄະນະບໍລິຫານລັດ ແລະ ການຂຽນບົດວິທະຍາສາດ.